ນີ້ນະ ຈັ່ງຊີ້ລະ. ເອີ ເຮົາຊິໃຫ້ປາໝຶກສອງຖົງເນາະ. ໂອ້ຍ ປາໝຶກສອງ ບໍ່ດັງໃຫ້ມັນຮູ້ໄປ ທິດາລາວລົງມືເອງ ໃຊ້ມືຖື 10 ເຄື່ອງ ພ້ອມໂທໃຫ້ຍາດຕິພີ່ນ້ອງຢູ່ຝັ່ງລາວ ພໍ່ເຖົ້າແມ່ເຖົ້າ ລຸງປ້າອາວອາ ຈັບໂທລະສັບຂຶ້ນມາ ເຂົ້າໄປເບິ່ງເພງຄຳສອນຂອງພໍ່ຂອງຕົນເອງ ທີ່ປ່ອຍອອກມາແລ້ວໃນຕອນ 7 ໂມງກວ່າໆນີ້. ສະບາຍດີ FC ແຟນຄລັບທຸກໆທ່ານ, ເກີດມາຫາກໍເຫັນສິນລະປິນຄົນແລກໃນໂລກທີ່ທຳແບບນີ້ ທີ່ເຮັດແບບນີ້. ກ່ອນການຈະປ່ອຍເພງຂອງຕົນເອງອອກມານະ ໄດ້ໂທສັ່ງໃຫ້ຍາດຕິພີ່ນ້ອງຢູ່ທັງລາວ ແລະກະໄທ ໂດຍສະເພາະພໍ່ເຖົ້າແມ່ເຖົ້າ ກຳລັງຂັບລົດຊິໄປວຽກໄປງານ ກະສັ່ງໃຫ້ຈອດລົດກ່ອນ ຢຸດລົດກ່ອນ ຈັບໂທລະສັບຂຶ້ນມາ ເປີດສາກ່ອນ ໄປຄອມເມັນແດ່ເດີ ວ່າຊັ້ນເດ. ປ້າ ມ່ວນອຶກກະທຶກຄຶກໂຄມ ຍາຍລຸນ ແລ້ວກະຍາດຕິພີ່ນ້ອງຄອບຄົວຢູ່ທາງຝັ່ງໄທ ຢູ່ນອນນາຄາເຟ ກະພາກັນຫົວອົກຫົວອັນ ທັງຕາຫວັງ ທັງຍາຍລຸນ ທັງຍາຍເພັດ ທັງສິດພີເຄ ພາກັນຮຸມມາໃສ່ນ້ອງທິດາລາວ. ນ້ອງທິດາລາວຈັດການເອງເລີຍ ໂທລະສັບ 10 ເຄື່ອງຢູ່ທາງຕໍ່ໜ້າຊີ້ແຫຼະ ແລະອີກເຄື່ອງໜຶ່ງກໍກົດໂທຫາພີ່ນ້ອງຢູ່ທາງຝັ່ງລາວ ເຫັນບໍ່ລະ? ພັກພວກທິດາລາວນີ້ຫຼາຍໄດ໋ທຸກຄົນເອີຍ. ໂອ້ໂຫ ພໍ່ພູກໍຕັ້ງໃຈເຮັດ ຕັ້ງໃຈແຕ່ງ ຕັ້ງໃຈຖ່າຍທຳ ຕັ້ງໃຈຕັດຕໍ່. ລູກສາວທິດາລາວກໍບໍ່ນິ່ງນອນໃຈ ເຫັນພໍ່ຕັ້ງອົກຕັ້ງໃຈຂະໜາດນັ້ນ ລູກສາວກໍຕັ້ງໃຈຄືກັນ ເກນເອົາໂທລະສັບຂອງໃຜຕໍ່ຂອງໃຜບໍ່ຮູ້ ມີໄອແພັດສອງເຄື່ອງ ໂທລະສັບມືຖືອີກແປດເຄື່ອງແມ່ນຕົວຫັ້ນ. ປາດໂທ້ ຂົນກັນມາໝົດບ້ານ ຢູ່ໃນບ້ານກໍມີໄອແພັດສາມເຄື່ອງທຸກຄົນເອີຍ ໂທລະສັບເຈັດເຄື່ອງ ຂົນກັນມາໝົດບ້ານເລີຍ. ໂອ້ໂຫ ຍອດວິວກໍບໍ່ທຳມະດາເດ້ ປ່ອຍລົງໄປປະມານເກືອບຊົ່ວໂມງໜຶ່ງ ດຽວນີ້ມັນໜ້າຈະທະລຸ 1000 ກວ່າ ຊິເຂົ້າ 2000 ແລ້ວບໍເນາະ. ອັນນີ້ຂ້ອຍກໍບໍ່ທັນໄດ້ເບິ່ງ ຂ້ອຍກໍເບິ່ງຄ່າວໆມື້ກີ້ນະທ່ານຜູ້ຊົມເອີຍ. ທິດາລາວເພິ່ນຫ້າວດອງໆ ເຮັດແນວໃດກໍໄດ້ ຕ້ອງໃຫ້ 1 ວັນທະລຸ 100,000 ວິວ. ເພິ່ນກໍເລີຍໂທສັ່ງຍາດຕິພີ່ນ້ອງຢູ່ທາງຝັ່ງລາວນີ້ເລີຍ. ຄັນເພິ່ນໂທໄດ້ນະ ໝົດທັງຈັງຫວັດສະຫວັນນະເຂດ ເພິ່ນໜ້າຈະໂທໄປແລ້ວແຫຼະ ແຕ່ວ່າເພິ່ນກໍໂທບໍ່ໄດ້. ສະຫວັນນະເຂດມີຄົນຢູ່ປະມານລ້ານສອງ ລ້ານສາມກວ່າຄົນໃດ໋ ປະຊາກອນນະ ລ້ານກວ່ານິດໆໜ້ອຍໆ ທ່ານຜູ້ຊົມເອີຍ. ແຕ່ວ່າລາວໂທບໍ່ໄດ້ ລາວບໍ່ຮູ້ເບີເຂົາດອກ ຮູ້ແຕ່ເບີຍາດຕິພີ່ນ້ອງຢູ່ທາງບ້ານທັງສອງຄົນຍານາງຫັ້ນ ມີປະມານຫົກເຈັດຄົນແຫຼະ ເພິ່ນໂທໄປຫານະ. ໂອ້ຍ ທ່ານຜູ້ຊົມ ເປັນຕາຮັກເປັນຕາແພງເນາະ. ຈັ່ງໃດກໍໃຫ້ມັນໄດ້ 100,000 24 ຊົ່ວໂມງເດີ FC ແຟນຄລັບເດີ. ຄັນບໍ່ຊັ້ນ 5,000 ບໍ່ຕົກເຖິງທ້ອງທິດາລາວເດ້ ຕາມກົດ FC ແຟນຄລັບເພິ່ນວ່ານະ. ລາຍລະອຽດຈະສະໜຸກສະໜານພຽງໃດ ໃຫ້ທຸກຄົນໄປຊົມຄລິບນີ້ກໍແລ້ວກັນ. ຂໍອະນຸຍາດເຈົ້າຂອງຄລິບຄືຍາຍລຸນກັບສິດພີເຄເດີທຸກຄົນ. ນີ້ນະ ຈັ່ງຊີ້ລະ. ເອີ ເຮົາຊິໃຫ້ປາໝຶກສອງຖົງເນາະ. ໂອ້ຍ ປາໝຶກສ່ຳຫີນ. ເອີ ໂອເຄ ສ່ຳນີ້ລະ ບາຍບາຍ. ແມ່ໃສແມ່ເຖົ້ານະ ຫາເວົ້ານຳແມ່ເຖົ້າແດ່. ແມ່ເຖົ້າ ໂທລະສັບເຈົ້າອະ ເອົາເຂົ້າໄປຖ້າໂລດ. ໃສພໍ່ເຖົ້າເດ້ ມາເບິ່ງເດ້ພໍ່ເຖົ້າອະ. ໄປ ໂທລະສັບເຈົ້າອະ ຈອດກ່ອນ ຢ່າພາວຂັບ. ເອີ ເປີດຖ້າ ເປີດຖ້າ ຖ້າເບິ່ງຄອມເມັນພ້ອມ ມາໃຫ້ກຳລັງໃຈຄັບວ່າຊີ້. ໂອເຄ ໂອເຄ ບາຍບາຍ. ຢ່າກົດອອກເດີ ເບິ່ງຢູ່ຫັ້ນເດີ. ໂອເຄ. ຄືຕຽງແທ້ເນາະ. ຄັກບໍ່ພີ່ນ້ອງ ຄັກບໍ່? ໂອ້ຍ ໂທຫາ ຫາພໍ່ຫາແມ່ ຫາອັນຕາ ອັນນາຍາຍ. ເອົາພີ່ນ້ອງ ເອົາເບິ່ງເອົາຄັກໆເດີ ທິດາລາວຄັກປານໃດ. ສາວຄຳໄໝໝູ່ນັ້ນເດ້ ບອກໄປ. ສາວຄຳໄໝຍັງບໍ່ຕື່ນດອກ. ໂອ້ຍ ເພິ່ນໄດ້ຊິໄດ້ ອີດຳນ້ອຍນີ້ໄປໃສ? ອີດຳຍັງບໍ່ຕື່ນດອກ. ແມ່ນບໍ່? ຫາເຂົາເຈົ້າຕຽມຖ້າເດ້. ເຮົາເວົ້ານຳຍ່າແດ່. ແມ່ນ ເອົາຮອດນຳຍ່າບາດທີນີ້. ເວົ້ານຳຍ່າແດ່ ຢ່າມີນ້ອຍ ຢ່າມີນ້ອຍ ເວົ້ານຳຍ່າແດ່. ຢ່າເວົ້າວ່ານ້ອຍ ວ່າໃຫ້ເວົ້ານຳຍ່າແດ່. ເອີ ເວົ້າຫຍັງກໍເອົາໃຫ້ເຖາະ. ບໍ່ ເອີ ຊັ້ນນະ ເຈົ້າຍ່າງໄປໃກ້ໆໜຶ່ງ ຕິ. ໂອເຄ ໂອເຄ ເອົາເລີຍ. ໂອເຄ ຊື່ຫຍັງລະ? ຫຍ້າບົງເຮົາຊິມີຕິ. ໂອ້ຍເນາະ ເອົາ ພີ່ນ້ອງເອີຍ ເອີ້ນໂທຫາພີ່ຫານ້ອງໝົດຂະຫຍຸງໂຄງເຄງແລ້ວ ເທິງຍ່າເທິງປູ່ເທິງ ເຫັນບໍ່? ເຫຼືອເຊື່ອບໍ່? ເປັນຕາຫົວບໍ່ທຸກຄົນເອີຍ? ຂະໜາດໂຕຈິງທິດາລາວຍັງເປັນຕາຫົວຂະໜາດນີ້ ແລ້ວພວກເຈົ້າໄປເບິ່ງເດີ ອັນນ່າ MV ເພງນະ ມີທັງຫົວ ມີທັງໄຫ້ ປະປົນກັນໄປແນ່ນອນ 100% ຂ້ອຍວ່ານະທ່ານຜູ້ຊົມ. ດຽວຈົບຄລິບນີ້ແລ້ວຂ້ອຍກໍຊິເຂົ້າໄປສອດສ່ອງ ແລ້ວຂ້ອຍກໍຊິມານຳສະເໜີ ຫຼັງຈາກຂ້ອຍເຂົ້າໄປເບິ່ງແລ້ວ ຂ້ອຍມີຄວາມຮູ້ສຶກແນວໃດ ຫຼັງຈາກທີ່ເຫັນພາບບັນຍາກາດ MV ນັ້ນເນາະ ແລ້ວຂ້ອຍຊິມາເລົ່າໃຫ້ຟັງອີກຄລິບໜຶ່ງກໍແລ້ວກັນ. ສຳລັບຄລິບນີ້ກໍຄືທຸກຄົນເຫັນນັ້ນແຫຼະ ເຫັນບໍ່? ທຸກຄົນເຫັນນັ້ນລະ ປັ່ນກັນເລີຍ ເປີດ 10 ເຄື່ອງບາດນີ້ ແຕ່ລະເຄື່ອງນີ້ເລັ່ງສຽງຂຶ້ນ ມັນກໍຕີກັນຍ່ວງຍ່າງ ຍ່ວງຍ່າງ ຍ່ວງຍ່າງ ຍ່ວງຍ່າງຢູ່ເດ້. ເຊິ່ງຂ້ອຍບໍ່ສາມາດເປີດສຽງໃຫ້ຟັງໄດ້ເນາະ ເພາະມັນຊິຕິດລິຂະສິດ. ຂ້ອຍອະທິບາຍໃຫ້ຟັງ ຕອນເປີດ 10 ເຄື່ອງ 10 PK ກໍເວົ້າ ກໍພາກໄປນຳ ນ້ອງສາວທິດາລາວກໍເລັ່ງສຽງຂຶ້ນ ຕາຫວັງກໍກົ້ມເບິ່ງ ຍາຍລຸນກໍນັ່ງຖ່າຍ ປ້າ ພາກັນລໍລຸ້ນ ໂອ້ ຂຶ້ນແລ້ວ 500 ຂຶ້ນແລ້ວ 600 ຂຶ້ນແລ້ວ 1000 ລຸ້ນກັນໄປຕາມໆກັນເລີຍ ທ່ານຜູ້ຊົມ FC ແຟນຄລັບເອີຍ. ອັນນີ້ຄືມິຕິໃໝ່ຂອງການປັ່ນວິວເພງເຈົ້າຂອງ ໂດຍນ້ອງທິດາລາວ ສີວິໄລ ລູກສາວຫົວແກ້ວຫົວແຫວນຂອງພໍ່ໆແມ່ໆ ທັງສອງຟາກຝັ່ງແມ່ນ້ຳຂອງ ທ່ານຜູ້ຊົມເອີຍ. ສາມາດເຮັດໄດ້ ສິນລະປິນໜ້າໃໝ່ທຸກຄົນກໍສາມາດເຮັດໄດ້ ເພາະວ່າມັນເປັນຍຸກໂຊຊຽວແລ້ວເດ້ ຍຸກປັດຈຸບັນເນາະ. ຖ່າຍທຳໄປນຳ ປ່ອຍໄປນຳ ແລ້ວກໍຖ່າຍທຳຜູ້ປັ່ນວິວໄປນຳ ມັນຈະເປັນມິຕິໃໝ່ ຫຼາຍຄົນອາດຈະເຮັດ ເຜີໆມັນອາດຈະດັງ ໂດ່ງດັງປ່ຽງປັ້ງກໍເປັນໄປໄດ້ ວິທີທາງຂອງນ້ອງທິດາລາວ. ເອົາຄວາມຮັກຄວາມແພງ ກ່ອນການເປີດເພງມາຝາກມາຕ້ອນກັນພຽງສ່ຳນີ້ກໍແລ້ວກັນ FC ແຟນຄລັບທັງສອງຟາກຝັ່ງແມ່ນ້ຳຂອງກໍໄດ້. ຜູ້ໃດເຫັນແລ້ວມີຄວາມຮູ້ສຶກແນວໃດ ມີຮອຍຍິ້ມ ມີສຽງຫົວເຣາະບໍ່ ຄອມເມັນກັນມາແລກປ່ຽນບົດຮຽນນຳກັນໄດ້. ຝາກຜູ້ລະໜຶ່ງໄລ້ ຝາກຜູ້ລະໜຶ່ງແຊເທົ່ານັ້ນ. ທີ່ສຳຄັນຝາກກົດຕິດຕາມເນາະ ບໍ່ຕ້ອງກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.